ພາເບິ່ງຫ້ອງ ໃສຫ້ອງໝ່ອງຈະນອນ ໃສແມ່ນອນມາແລ້ວ. ນີ້ ນີ້. ເອີຍ. ເບິ່ງເດີລູກເອີຍ ເບິ່ງເດີ ຫົວນີ້ ເບິ່ງນີ້ ຫົວນີ້ ຫົວໝົດລູກເອີຍນີ້. ນີ້ ຫົວເບິດເນາະ ປ້າ. ຫົວໝົດລູກເອີຍ. ອໍ ນີ້. ເຮັດໃຫ້ແມ່ເດ້ລູກເອີຍ ເຮືອນນ້ອຍໆ ເຄິ່ງຊາມ ເຄິ່ງຊາມແມ່ຕາຍເດ້ລູກເອີຍ ເຮັດໃຫ້ແມ່ໄດ້ເຮືອນນ້ອຍໆກໍຕາມ ເຮັດໃຫ້ແມ່ ແລ່ນກໍໃຫ້ແມ່ແດ່ ພໍໄດ້ຊັກລູກ. ລູກບໍ່ມີຫຼາຍ ລູກກໍມີສ່ຳນີ້ ພີ່ນ້ອງ. ແສນໜຶ່ງເດີແມ່ເດີ ໄດ້ຊັກຫຼືບໍ່ໄດ້ຊັກກໍແລ້ວແຕ່ແມ່. ຊັກແລ້ວລູກ. ເພິ່ນຊິໄປສັກຢາລູກຊາຍເພິ່ນໄປພີ່ນ້ອງ. ເກັບໄມ້ລູກເອີຍ. ໄປຫາກະຊີ. ເບິ່ງມຸມສູງເດີໄປພີ່ນ້ອງ. ໄປພີ່ນ້ອງ. ເອີຍ. ແມ່ນອນໃສ ນອນຢູ່ນີ້ເລີຍ. ເຈັບໝົດເລີຍ ນອນຈະໄດ້ເບິ່ງນັ້ນ. ເນາະ. ໄປ ໄປ ເຈັບກະຕົນກະໂຕໄປເລີຍເນາະ. ສະບາຍດີພໍ່ແມ່ພີ່ນ້ອງ ປ້າລຸງເບິດສຸຂຸສຸຄົນ ສະຫວັດດີເດີ. ມື້ນີ້ບ່າວນົງກໍຊິພາມາເບິ່ງບັນຍາກາດຢູ່ເຮືອນຂອງແມ່ເຖົ້າຄົນໜຶ່ງ ພໍ່ແມ່ພີ່ນ້ອງ ກໍຖືວ່າທຸກຍາກລຳບາກພໍສົມຄວນ. ເຮືອນຊານບ້ານແປນເພິ່ນ ຄືເຫັນທາງຫຼັງນີ້ແຫຼະ ພໍ່ແມ່ພີ່ນ້ອງ ຄືເຫັນທາງຫຼັງນີ້ແຫຼະ. ດຽວຊິພາໄປເບິ່ງເດີ ພໍ່ແມ່ພີ່ນ້ອງ ເປັນຈັ່ງໃດກໍເບິ່ງຮັບຊົມເບິ່ງກ່ອນ ພໍ່ແມ່ພີ່ນ້ອງເນາະ ຢ່າພາຕິຢ່າພາວ່າກັນເນາະ ພໍ່ແມ່ພີ່ນ້ອງ ໄປເບິ່ງນຳນະ. ນີ້ເຂດບ້ານນີ້ກໍຖືວ່າມີຜູ້ທຸກຍາກຫຼາຍ ພໍ່ແມ່ພີ່ນ້ອງເອີຍ. ຜູ້ມີກໍມີ ຜູ້ບໍ່ມີກໍບໍ່ມີ ຄືເຫັນແຫຼະ ຄົນເຮົາມັນກະເລືອກເກີດບໍ່ໄດ້ ພໍ່ແມ່ພີ່ນ້ອງ. ພີ້ ເບິ່ງເຮືອນຊານບ້ານຊ່ອງເພິ່ນ ເອົາອັນນີ້ແອ້ມ ເອົາອັນນີ້ມຸງ. ຕະ ພໍ່ແມ່ພີ່ນ້ອງ ແຕ່ກ່ອນນະເຄີຍມາຢູ່ ຕອນນັ້ນມາກັບຜູ້ດຽວນີ້ແຫຼະ ພໍ້ແຕ່ລູກເພິ່ນ ລູກຊາຍເພິ່ນ ພໍ່ແມ່ພີ່ນ້ອງ ພໍ້ແຕ່ລູກຊາຍສອງຄົນຕອນນະ ຫຼາຍເດືອນເຕີບ ກໍ 2 ເດືອນກວ່າພຸ້ນ ພໍ່ແມ່ພີ່ນ້ອງ. ຕາມສະພາບເຮົາຢູ່ບໍ່ໄດ້ແບບນີ້ ມັນຮົ່ວ ແຕ່ເບິ່ງຄືຊິຮົ່ວ ຝົນສາດມານີ້ກໍຮຽບຮ້ອຍເລີຍ ພໍ່ແມ່ພີ່ນ້ອງ. ນີ້ກໍຫຼາຍຄົນໃຫ້ຄວາມສົນໃຈ ຢາກໃຫ້ມາຖ່າຍ ແຕ່ບ່າວນົງກໍບໍ່ໄດ້ມາໂດນ. ເອົາ ໃຫ້ພີ່ນ້ອງເບິ່ງມຸມສູງຊັ້ນເນາະ. ເບິ່ງມຸມສູງເດີ ໃຫ້ພີ່ນ້ອງ ເບິ່ງ ໂອ້ຍ ດຽວຂຶ້ນໄປຖາມແມ່ເພິ່ນ ກິນຢູ່ຈັ່ງໃດເນາະ. ໄປພີ່ນ້ອງ ພໍດີບ່າວນົງກໍມາຊ່ວງອາກາດຄືຊິແບບຝົນຊິຕົກ. ໄປພີ່ນ້ອງ ໄປ ຂຶ້ນໄປນຳກັນ. ຫົວໝົດລູກເອີຍ ນີ້ມັນຢູ່. ສະບາຍດີແມ່. ສະບາຍດີລູກເອີຍ. ສະບາຍດີ ສະບາຍດີ. ຢູ່ກັບຜູ້ໃດ? ຢູ່ກັບລູກນີ້ລູກເອີຍ. ແມ່ຮ້າງບໍ່? ຜົວຕາຍ. ໂອ້ ຜົວເສຍຈັກປີແລ້ວ? 2 ປີແລ້ວ. ໂອ້ ເບິ່ງຫົວບໍ່ໄດ້ນຳມັນນອນ. ອັນນີ້ບໍ່ ທີ່ແມ່ໃຫ້ມາເບິ່ງເຮືອນ ອັນນີ້ບໍ່? ໂອ້ ໂດຍໆ ຝົນສາດມາກະປຽກເບິດບໍ່ນີ້? ປຽກໝົດລູກເອີຍ ເບິ່ງເຮືອນມັນລູກ ມານອນ ໄປນອນເຮືອນອັນນັ້ນ. ນອນໃນຕາລາງຫັ້ນ. ນອນຢູ່ຕາລາງເຮືອນເຂົາ. ໂດຍໆ. ໂອ້ ສັງກະສີແອ້ມເນາະແມ່ເນາະ. ບໍ່ມີລູກເອີຍ. ຕອນນັ້ນຄືວ່າໄປຂໍເຂົ້າແມ່ນແມ່ ຂໍເຂົ້າລູກເອີຍ ແມ່ບໍ່ມີເຂົ້າກິນ ອັນນີ້ກໍບໍ່ມີເຂົ້າກິນນີ້ລູກເອີຍ. ແມ່ບໍ່ ຫາກະຕິກລູກຕົກເຕອັນນັ້ນໃໝ່ ໄປຫາກະສີ. ໂອ້ ໄປຫາກະສີ. ໄປຫາກະສີ ລູກຕົກ ຊື້ແປ້ງນົວແປ້ງໜາຫັ້ນແຫຼະລູກເອີຍ. ຕົກມາຈັກມື້ແລ້ວລູກ? ສອງມື້ແລ້ວ ບໍ່ມີເງິນໃຫ້ແດ່ ພໍໄດ້ສັກມັນ. ຄືສົງສານແລ້ວ. ຍັງບໍ່ໄດ້ສັກຢາຊ້ຳ? ບໍ່ລູກ ໄປແຕ່ຮັກຢາ ຊວນໄປເມືອງຊົນ ເງິນນາຍຊາວຫັ້ນຊື້ໃຫ້ອັນນັ້ນ. ມີລູກເອີຍ ແມ່ເຂົ້າຢາກກິນກໍບໍ່ມີລູກເອີຍ. ທຸກກໍດີລູກເອີຍ ດິນກໍດິນເຂົາໄດ້ ດິນຫຼານນີ້. ແມ່ບໍ່ມີ ຢູ່ນຳເພິ່ນ. ເອີ ແລ້ວມື້ໃດເຂົາຊິໄລ່ໃຫ້ຢູ່ໝ່ອງອື່ນ. ເອີ ແມ່ນອນໝ່ອງໃດຊະແຕ່ກ່ອນ? ເອີ ບໍ່ມີ ແມ່ນີ້ທຸກອີ່ຫຼີລູກເອີຍ. ເຂົ້າຢາກກິນບໍ່ມີ ສັງຢາກກິນກໍບໍ່ມີ ທຸກອີ່ຫຼີເອີຍ ໃຫ້ແມ່ນີ້. ໂດຍ ພາເບິ່ງຫ້ອງ ໃສຫ້ອງໝ່ອງຈະນອນ ໃສແມ່ ແມ່ນອນມາແລ້ວ. ນີ້ ນີ້ ເອີຍ ເບິ່ງນີ້ລູກເອີຍ ເບິ່ງນີ້ ຫົວນີ້ ເບິ່ງນີ້ ຫົວນີ້ ຫົວໝົດລູກເອີຍ ນີ້ ນີ້ ຫົວເບິດເນາະ ປ້າ ເອີ ຫົວໝົດລູກເອີຍ. ເອົາອັນນີ້ ເຮັດໃຫ້ແມ່ເດ້ລູກເອີຍ ເຮືອນນ້ອຍໆ ເຄິ່ງສາມ ເຄິ່ງສາມ ແມ່ຕາຍເດ້ລູກເອີຍ ເຮັດໃຫ້ແມ່ໄດ້ເຮືອນນ້ອຍໆກໍຕາມ ເຮັດໃຫ້ແມ່ ດິນກໍເພິ່ນຢາກຂາຍນີ້ ດິນນີ້. ໂອ້ຍ ແມ່ເອີຍ ລູກກໍບໍ່ມີຄືກັນ ລູກກໍມາຖ່າຍໃຫ້ເພິ່ນເບິ່ງ. ໂດຍ ໂດຍ ໂດຍ. ແລ້ວແຕ່ບຸນແມ່ແລ້ວ. ເອີ ວ່າ ເພິ່ນສົງສານນະລູກເອີຍ. ເຮົາເຫັນເຮົາກໍສົງສານເຈົ້າຫັ້ນແຫຼະນະ ທຸກຊ້ຳ ທຸກຍາມເຖົ້າເນາະ. ຜົວກໍບໍ່ມີ ແຮງໜັກ ພໍ່ແມ່ພີ່ນ້ອງ ແຮງໜັກເດ້ລູກ ແຮງໜັກເດ້ ມັນເຖົ້າ. ມັນກໍເລີຍຝົນສາດຈັ່ງຊີ້. ນອນບໍ່ໄດ້ ສາດມາພີ້. ໂອ້ ທາງຫຼັງກັບແອ້ມບໍ່ສຸດ. ເອີ ທາງນີ້ກໍສາດມາ ສາດມາເບິດ. ເພາະວ່າເຫັນເຮືອນຫຼັງນີ້ດົນແລ້ວ ຕາມທີ່ ໂດຍ ສັງເກດເຫັນ. ໂອ້ ກໍເລີຍຮຸບເຄື່ອງໄປຢູ່ພຸ້ນເບິດ. ຮຸບໄປນອນຢູ່ພຸ້ນແລ້ວ ຝົນຕົກ. ອັນນີ້ເຮົາກໍຕິດ ໂອ້ ຄັນຝົນຕົກມື້ນີ້ເຮົາກໍຕິດ ເຮົາພະໝົດລູກເອີຍ. ມີມານອນ. ມີມານອນແມ່. ແມ່ທຸກອີ່ຫຼີລູກເອີຍ ເຂົາຍັງພໍຢູ່ລູກເອີຍ ເຂົາຍັງພໍຢູ່ ເຂົາເຈົ້າຍັງພໍຢູ່ພໍກິນ. ເອີ ແຕ່ແມ່ນີ້ທຸກແຮງ. ເອີ ທຸກແຮງລູກເອີຍ. ຢູ່ແບບນີ້ມາຈັກປີແລ້ວແມ່? 2 ປີຫຼື 3 ປີແລ້ວ. ນັ່ງດີໆບໍ່ແມ່? ນັ່ງໄດ້ ນັ່ງນີ້ນະ. ເອີ ນອນທຸກອີ່ຫຼີລູກເອີຍ ແມ່ບໍ່ມີອີ່ຫຼີລູກເອີຍ ຈັ່ງຂໍນຳລູກ ຂໍໄດ້ຈັກປະຕູລູກໃຫ້ໄດ້. ໄປພີ່ນ້ອງ. ເອີ ແມ່ນີ້ເປັນຄົນທາງໃດ? ທີ່ບ້ານຄຳປາແໜງ. ເອີ ທາງບ້ານຄຳປາແໜງ ບ້ານໃຫຍ່ເລີຍບໍ່? ແຕ່ບ້ານນ້ອຍ ບ້ານຄຳປາແໜງ ບ້ານຄຳປາແໜງ ແຖວໂຮງໝໍນັ້ນບໍ່? ເອີ ໂຮງໝໍນີ້. ເຮືອນຫຼັງຢູ່ພຸ້ນ. ສາມີນີ້ເສຍຈັກປີແລ້ວ? 2 ປີແລ້ວ. ປ້າດໂທ້ 2 ປີແລ້ວ. ກໍເລີຍຢູ່ກັບລູກ. ເອີ ຢູ່ກັບລູກ ສ່ຳນີ້. ອັນນີ້ເດ້ລູກເອີຍ ເຮືອນ ອັນນີ້ເບິ່ງມັນຝົນຕົກນະ ມັນສາດນະ ປ້າດ. ແມ່ນແຫຼະ ບໍ່ມີມານອນໃນນີ້ ໝົດ ແພຜ້ານີ້ ປຽກເບິດ ປຽກໝົດ. ເອີ ມື້ນີ້ມັນຢູ່ອັນນັ້ນແຫຼະ ໄປນອນຢູ່ຕາລາງເຂົາຫັ້ນ. ໂດຍ ໂດຍ ໂດຍ. ເອີ ແມ່ນີ້ທຸກອີ່ຫຼີ. ໄປພີ່ນ້ອງ ທຸກອີ່ຫຼີເອີຍ ແມ່ເຖົ້ານີ້. ມີລູກກັນຈັກຄົນແດ່ແມ່? ລູກຜູ້ຍິງຜູ້ດຽວລູກ. ຜູ້ໃດ? ເອົາຜົວບ້ານກະລາງ. ເອົາ ລູກຜູ້ຍິງ. ຜູ້ໃດ? ບ້ານກະລາງ. ພຸ້ນນະ ບ້ານກະລາງຫັ້ນເອົາຜົວ. ເອົາຜົວ. ເອົາຜົວບ້ານກະລາງ. ຊື່ຫຍັງອັນລູກອັນ ແມ່ບຸນກອນຫັ້ນເດ້. ແມ່ມັງກອນນະບໍ່? ເອີ ເອີ. ໂອ້ ເອີໆໆ ເຫັນນະເຮືອນລາວ ເຮືອນນ້ອຍໆ. ສະແດງວ່າແມ່ນີ້ເປັນແມ່ຂອງອັນ ສາມີ. ສາມີ. ໂອ້ ໂອ້ ແມ່ນເດ້ລູກເອີຍ. ເອີ ລູກກໍບໍ່ມີເຮືອນລູກເອີຍ ເພິ່ນໄລ່. ອັນນີ້ບໍ່ ອັນເຮືອນແມ່ສາມີ? ເອີ ເອີ. ເຂົ້າໃຈ ເຂົ້າໃຈ. ເອີ ລູກເອີຍ. ປ້າດໂທ້ ບໍ່ມີລູກເອີຍ. ເຂົາຫາບໍ່ມີລູກເອີຍ ລູກກັບແມ່ຄືກັນລູກເອີຍ. ໂດຍ ໂດຍ ໂດຍ. ເອີ ຫາກະເຫັນ. ເອີ ແຕ່ວ່າເຫັນໜ້າເມື່ອກີ້ກໍຄຸ້ນໆ ກໍເລີຍວ່າ ເອີ ລູກສາວກໍງາມຢູ່. ງາມບໍ່? ເອີ ງາມ. ເອີ ກະຕາດີຕົນລູກສາວເພິ່ນຢູ່ໃຫ້ເພິ່ນນະ. ເອີ ຢູ່ໃນມັນແນ່ລູກເອີຍ ຢູ່ໃນລຳບາກຄືກັນ ລູກສາວເພິ່ນກໍຄືບໍ່ມີເຮືອນຄືແມ່ນັ້ນແຫຼະ. ບໍ່ມີເຮືອນລູກ. ດຽວມື້ໜ້າຊິໄປຖ່າຍ ໃຫ້ໜີໃຫ້ມືໃຫ້ລົງລູກເອີຍ. ເຂົາໄລ່ໃຫ້ລົງຕາງ. ເອີ ໃຫ້ລົງຕາງລູກເອີຍ. ຄືເຂົາກະມີບັນຫາໃນຄອບຄົວໃຫຍ່. ເອີ ລູກເອີຍ ແມ່ນ. ເອີ ກໍເລີຍລູກສາວເພິ່ນນີ້ກໍເລີຍລົງເຮືອນຕາງ ລົງເຮືອນຕາງກໍບໍ່ມີອີ່ຫຍັງ. ໂດຍ ໂດຍ. ບໍ່ມີເຮືອນຊານບ້ານແປ້ນວ່າຊັ້ນເຖາະ ຢູ່ພຸ້ນກໍລຳບາກກັບຜົວ. ລຳບາກເລີຍລູກເອີຍ. ແຖມມີລູກຊາຍອີກຜູ້ໜຶ່ງ. ໂອ້ ໄກ່ກິນຫຍັງຊັ້ນຢູ່ໃນ ກອກແກກ ກອກແກກ ບໍ່ໄດ້ກິນຫຍັງເລີຍລູກເອີຍ. ເອົາ ໄປພີ່ນ້ອງ ອັນນີ້ຄືແມ່ຂອງນ້ອງມິເດີ ໄປພີ່ນ້ອງ ເລີນລູກຊາຍເພິ່ນທ້າວມັງກອນ ນ້ອງມິທີ່ວ່າບ່າວລາວເພິ່ນໄປຖ່າຍດຸໆຕອນນັ້ນນະ ດຸໆ ເຈົ້ານີ້ຊັ້ນເນາະ ແມ່ຂອງສາວມິ ແມ່ຂອງສາວມິ ໄປພີ່ນ້ອງ ຕອນນ້ອງເຮົາກໍມາເຫັນເຮືອນເພິ່ນ ໂອ້ ແຕ່ວ່າກໍ ປາດໂທ້ ລຳບາກອີ່ຫຼີແທ້ໆນະ ລຳບາກນະລູກເອີຍ ສຸດໆເລີຍ ຕາມທີ່ເຫັນໃນບ້ານນີ້ມີແຕ່ເຈົ້າກັບອີກຫຼັງໜຶ່ງນັ້ນ ຫຼັງຂ້າງໆນະ ອັນນັ້ນສາວນວນ ແຕ່ເພິ່ນບໍ່ຢູ່ແລ້ວ ເພິ່ນໄປທຳງານ ຜູ້ນັ້ນກໍຖືວ່າໜັກຄືກັນ ແຕ່ວ່າເພິ່ນ ຂ້ອຍຫັ້ງໜັກລູກເອີຍ ມີມັນໜັກ ແຕ່ວ່າແມ່ເພິ່ນນີ້ມັນໜັກຕົງທີ່ວ່າລູກກະ ລູກຊາຍກໍບໍ່ໄດ້ ເວົ້າງ່າຍກໍຄື ບໍ່ແມ່ນວ່າດູເພິ່ນດອກ ລູກຊາຍກໍຄືເຫັນແຫຼະ ບໍ່ໄດ້ ຄືຕາເຫັນຫັ້ນແຫຼະລູກ ບໍ່ໄດ້ການບໍ່ໄດ້ງານປານໃດ ລູກສາວກໍໄດ້ຜົວແລ້ວ ຜົວເພິ່ນກໍເສຍ ມັນກໍເລີຍບໍ່ມີເສົາຫຼັກຄອບຄົວ ເພິ່ນກໍເລີຍລຳບາກ ມາລຳບາກຍາມເຖົ້າແທ້ ຝົນຕົກຫານອນເຮືອນໝູ່ ລູກເອີຍ ແມ່ທຸກອີ່ຫຼີລູກເອີຍ. ອ່ະ ບ່າວນ້ອງຊິຊ່ອຍເພິ່ນຈັກເລັກຈັກໜ້ອຍເດີ ພໍ່ແມ່ພີ່ນ້ອງ ພໍແມ່ສັກເດີລູກເອີຍ ພໍ 2 ແສນກໍໃຫ້ແມ່ແດ່ ພໍໄດ້ສັກລູກ ລູກບໍ່ມີຫຼາຍ ລູກກໍມີສ່ຳນີ້ ພີ່ນ້ອງ ແສນໜຶ່ງເດີແມ່ເດີ ໄດ້ສັກຫຼືບໍ່ໄດ້ສັກກໍແລ້ວແຕ່ແມ່ ສັກແລ້ວລູກ ເພິ່ນຊິໄປສັກຢາລູກຊາຍເພິ່ນໄປພີ່ນ້ອງ ເກັບໄມ້ລູກເອີຍ ໄປຫາກະສີ ເຮັດໃຫ້ແມ່ເຮືອນນີ້ລູກເອີຍ ຕົກແຕ່ຕົ້ນໄມ້ບໍ່ລູກຊາຍນະ ຫາກະສີລູກເອີຍ ໄປຊື້ແປ້ງນົວແປ້ງໜາຫັ້ນແຫຼະລູກເອີຍ ຕົກສູງບໍ່ຕົ້ນໄມ້ ສູງເຮົາລູກເອີຍ ໄມ້ໄດ້ຖືກອັນນັ້ນນະ ໂອ້ ຫົວໄປຟາດໄມ້ ໄກ່ເຂົາເດ້ລູກ ບໍ່ໄດ້ໄປຫາສາວມິ ກະບໍ່ ຍັງບໍ່ທັນໄປ ວ່າຊິໄປຢູ່ມື້ອື່ນມື້ຮືນີ້ແຫຼະ ໄປພີ່ນ້ອງ ໄປຊັ້ນ ໄປເບິ່ງບ່ອນລູກຊາຍເຈົ້າ ໄປພີ່ນ້ອງ ນີ້ແຫຼະເຮືອນຂອງ ເຮືອນແມ່ສາວມິ ເຮືອນແມ່ສາວມິເພິ່ນ ເຮືອນຊານບ້ານແປ້ນເພິ່ນກໍ ໂອ້ ໂອ້ ລູກເອີຍ ຢູ່ບໍ່ໄດ້ວ່າຊັ້ນເຖາະ ຮົ່ວເບິດ ຢູ່ບໍ່ໄດ້ເດ້ລູກເອີຍ ດຽວນີ້ເພິ່ນກໍໄດ້ໄປຢູ່ນຳຕາລາງເຮືອນເຂົາ ເວົ້າແນວນັ້ນລູກ ໃສ່ນາຍຢູ່ພຸ້ນຫັ້ນ ເວົ້າ ກໍຄືຢູ່ຕາລາງເຮືອນຂອງລູກສະໃພ້ ແມ່ນບໍ່? ລູກໃພ້ ລູກສະໃພ້ ຢູ່ມັນນອນນີ້ລູກເອີຍ ເພິ່ນໄດ້ລູກຊາຍຈັກຄົນກໍສາມບໍ່? ລູກສາວຜູ້ໜຶ່ງກໍໄດ້ຜົວແລ້ວ ນັ້ນແຫຼະ ໄປພີ່ນ້ອງ ດຽວຊິພາໄປເບິ່ງຫັ້ນເນາະ ຫຼານເພິ່ນບໍ່ໃສ່ເສື້ອ ໂອ້ ນີ້ພໍ່ແມ່ພີ່ນ້ອງ ບ່ອນທີ່ເພິ່ນມາຢູ່ມານອນ ໂດຍ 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 ຢູ່ນີ້ບໍ່ແມ່ນອນນະ? ຢູ່ນີ້ແຫຼະ ໂອ້ ແມ່ນອນຢູ່ນີ້ແຫຼະ ນອນຢູ່ນີ້ ກິນຢູ່ນີ້ ກິນຢູ່ນີ້ ໂອ້ ທາງພຸ້ນນອນເປັນໃດ ຄືໄດ້ນອນ? ຂວາແຕ່ພຸ້ນລູກ ມາຢູ່ໃກ້ໆ ນ້ຳຢາບໍ່ນີ້? ນ້ຳຢາ ຕົ້ມກິນຕົ້ມດື່ມໃຫ້ຜູ້ປ່ວຍນະບໍ່? ໂດຍ ໂດຍ ລູກຊາຍບໍ່ນະນອນທາງຫຼັງ? ລູກຊາຍນອນ ໂອ້ ລູກຊາຍ ເພິ່ນເປັນຫຍັງ? ເພິ່ນເປັນຫຍັງ? ເພິ່ນຕົກແຕ່ໄມ້ ຕົກແຕ່ໄມ້ ກະຊີລູກເອີຍ ມັນຂຶ້ນກະຊີ ໄປເອົາກະຊີ ຕົກຢູ່ຕົ້ນໄມ້ ໄປຂຶ້ນຂີ້ຊີຫາຂາຍ ຫາຂາຍໃນລູກ ຊື້ແປ້ງນົວແປ້ງໜາລູກເອີຍ ແມ່ນີ້ ແມ່ບໍ່ມີລູກເອີຍ ກໍເລີຍ ປາດໂທ້ ສູງແທ້ບໍ່? ສູງ ຕົ້ນໄມ້ ໂອ້ຍ ປາດໂທ້ ສູງ ໄດ້ຍ່າງຢູ່ບໍ່? ຍ່າງລູກເອີຍ ໂອ້ ປົກກະຕິຕົກນີ້ກໍຕ້ອງຍ່າງ ຍ່າງ ຈົນໄດ້ນອນຊັ້ນເລີຍເນາະ ປາດໂທ້ ໄປຫາໝໍແລ້ວບໍ່? ບໍ່ ລາວບໍ່ມີເງິນລູກເອີຍ ໂອ້ ແມ່ບໍ່ມີລູກເອີຍ ໂດຍ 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 ມີແຕ່ຍ່າງເອົານີ້ແຫຼະລູກເອີຍ ມີແຕ່ຍ່າງເນາະ ຍ່າງເອົາ ລູກຊາຍຄົນທີເທົ່າໃດອັນນີ້? ຜູ້ນ້ອງ ຜູ້ນ້ອງ ຜູ້ນີ້ອ້າຍ ໂອ້ ຜູ້ນັ້ນອ້າຍບໍ່ເມື່ອກີ້ນີ້? ອັນນີ້ນ້ອງ ນ້ອງ ອັນລູກສາວຢູ່ພຸ້ນ ນີ້ ອັນຜູ້ນັ້ນນັ້ນລູກ ລູກຫຼ້າ ລູກຫຼ້າ. ໂອ້ ລູກຫຼ້າ ໄປພີ່ນ້ອງ. ໂຕ ຈັກມື້ລະຢູ່ ເພິ່ນໄດ້ນອນແບບນີ້? ສອງມື້ ສາມມື້ ສອງມື້. ໂອ້ ຄືໄດ້ກາງມຸ້ງໄວ້? ກາງມຸ້ງມັນອັນນັ້ນຫັ້ນເດ້ ຄືຫຍັງ ຕອມອັນນັ້ນຫັ້ນ. ແມງວັນບໍ່? ແມງວັນຫັ້ນນະ. ໂອ້ ແມງວັນຕອມ. ໂຢ ຢ້ານໄດ໋ແມງວັນຕອມ ລະວັງຢ່າໃຫ້ມັນຕອມ. ໃສ່ນ້ຳແດງຕະຫຼອດບໍ່? ເອີ ໃສ່ ນ້ຳແດງ ໆ ໄດ້ແລ້ວພຸ້ນນະ ຂ້າເຊື້ອນັ້ນ. ຄັນບໍ່ຂ້ານະ ມັນຊິອັນຕະລາຍເດ້. ເອີ. ເລິກແທ້ບໍ່ບາດໃນຫົວນະ? ເລິກ. ໂອ້ ແມ່ເພິ່ນມານອນນຳເຮືອນເຂົາ. ມານອນເຮືອນ. ນອນຈັກມື້ແລ້ວນອນຢູ່ນີ້? ສອງມື້ສາມມື້ນັ້ນແຫຼະ. ໂອ້ ແລ້ວແຕ່ຍາມຝົນ. ນອນແຕ່ຍາມຝົນນັ້ນແຫຼະລູກ. ເອີ ມື້ແລງຫາຝົນຕົກ ເຮົາກໍຕິດເລີຍລູກ. ຊິນອນນັ້ນແຫຼະ. ນອນຢູ່ນີ້ກໍຊິສາຄືເກົ່າເດ້ເນາະ. ສາທາງພຸ້ນນີ້ແຫຼະລູກ. ເອີ. ສາທາງພຸ້ນນີ້ເດ້. ສາດເອົາ ສາດເອົາ. ຄັນເປັນພາຍຸແຮງຊິສາດແຮງກວ່ານີ້. ໂອ້ຍ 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 ແມ່ບໍ່ມີ. ເດີ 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 ເດີ. ທີ່ຢູ່ກໍບໍ່ມີ ແມ່ວ່າຊັ້ນຊັ້ນຕາຍ. ໂອ້ ເພິ່ນມາຊື້ແບ້ເດ້ນີ້. ມີແບ້ໃຫ້ຂາຍບໍ່? ບໍ່ມີ ກໍບໍ່ມີ. ວ່າ ເອີ ເອີ ເພິ່ນມາຊື້ແບ້ ພໍ່ຄ້າຊື້ແບ້. ມາມື້ນີ້ພໍດີພໍ້ແມ່ເພິ່ນ ວ່າຕອນນັ້ນມາບໍ່ພໍ້ແມ່ເພິ່ນ ແມ່ເພິ່ນໄປ ຂໍເຂົ້າ. ເອີ ໄປຂໍໄກ່ບໍ່ແມ່? ໄກ່ເດ້ລູກ ເພິ່ນຕ້ອງ ໄປທາງໃດສ່ວນຫຼາຍ? ຫຼາຍນາແລງ. ໂອ້ ນຶກວ່າເຂົ້າແຖວສະຫວັນ. ເນາະ. ເດີ ເດີ. ໄປຂໍເຂົ້າ. ກໍຫຼາຍຄົນວ່າ ເອີ ແມ່ໄປຂໍເຂົ້າ ລູກຊາຍຄືໄດ້ຢູ່ເຮືອນ. ຂໍເຂົ້າເດ້ລູກເອີຍ ແມ່ນີ້ທຸກອີ່ຫຼີລູກເອີຍ ແມ່ບໍ່ມີລູກເອີຍ. ຄືວ່າແຫຼະ ລູກຊາຍເພິ່ນກໍມັນບໍ່ມີ ບໍ່ເຄີຍໄປຂໍ ເຂົາກໍບໍ່ກ້າເນາະ. ເຂົາບໍ່ເຄີຍໄປຂໍ. ກໍເລີຍບໍ່ໄດ້ໄປ. ສ່ວນຫຼາຍກໍມີແຕ່ຜູ້ຍິງ ສ່ວນຫຼາຍເຂົາເຈົ້າຊິມັກມາຂໍ. ຜູ້ຍິງແຫຼະ. ໄປພີ່ນ້ອງເອີຍ. ເອົາ ຈັ່ງໃດກະໃຫ້ດີໃຫ້ຊ່ວງໃຫ້ເຊົາແຫຼະ. ໂດຍ ໂດຍ. ຮັກສາບໍ່ໃຫ້ແມງວັນຕອມ. ລ້າງແຜຕະຫຼອດແຫຼະ. ມີ ຕອນນັ້ນມາ ຕອນນັ້ນກໍເປັນໄຂ້ ມາຕອນນີ້ກໍຕົກຕົ້ນໄມ້ອັນແລ້ວ. ມາເທື່ອໜ້າຊິເປັນຈັ່ງໃດອີກເນາະບາດນີ້. ເພິ່ນກໍຫາເງິນຫາຄຳມັນລຳບາກໝ່ອງນີ້ແຫຼະ ໄປພີ່ນ້ອງ. ເອີ. ແມ່ນອນໃສ? ນອນຢູ່ນີ້ເລີຍ. ເອີ. ເຈັບໝົດເລີຍນະ ເບິ່ງນັ້ນ ເນາະ. ໄປ ເຈັບກະຕົນກະໂຕໄປເລີຍເນາະ. ເຮັດໃຫ້ແມ່ເຮືອນແດ່ລູກເອີຍ ນ້ອຍໆກໍຕາມ. ໂດຍ ໂດຍ ໂດຍ. ລູກກໍຮັບປາກບໍ່ໄດ້ ລູກກໍ ເອີ. ຖ້າແມ່ມີບຸນກັບລູກກໍຊິຈັ່ງວ່າກັນ. ໂດຍ ໂດຍ ໂດຍ. ໄປພີ່ນ້ອງ ຊິຈົບພຽງເທົ່ານີ້. ໄດ້ອັນນັ້ນເຊົາແລ້ວເນາະ. ໂດຍ ເຫັນເພິ່ນວ່າໄດ້ເຊົາແລ້ວ. ໂດຍ ໂດຍ ໂດຍ. ຍິນດີນຳເພິ່ນ. ເອົາ ແມ່ຊິຈົບພຽງເທົ່ານີ້ກ່ອນເດີ. ເອີ ຂອບອົກຂອບໃຈ. ເອີ ສະບາຍດີ ສະບາຍດີ.